ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຊິພາມາສວນແຕງອີກຮອບທີສອງເນາະ. ມື້ນີ້ມາແຄ່ສອງຄົນ, ທີມງານເຮົາມາບໍ່ຄົບໄປ. ນີ້ໝາກແຕງໜ່ວຍໃຫຍ່ ໂອ້ ເປັນຕາແຊບອີ່ຫຼີ. ຫາກຊິຫຼາຍມັນແກ່. ໄປໆ ດຽວຊິພາໄປທົ່ວເບິ່ງສວນອື່ນ. ແຕງໜ້ອຍກໍເປັນຕາແຊບເດ້ ເດືອງກິນສົມ. ນີ້ແມ່ນເດືອງອ່ອນໃດ ເດືອງແກ່ເປັນ. ໄດ້ ມັນທີມງານເຮົາບໍ່ຄົບ ເຮົາວ່າມັນຂີ້ຂາດ ມັນຄາແຄງ ເຮົາກໍມາແຕ່ສອງຄົນເນາະ. ທີມງານຄາແຄງເວົ້າບໍ່ໄດ້ອີ່ຫຼີ. ໄປນີ້ບໍ່? ທາງນີ້ກໍ ທີມງານຄາແຄງມາແຄ່ສອງຄົນ. ແຕງມັນຈະແຊບອີ່ຫຼີ. ເປັນໜ່ວຍງາມເນາະ ແຕງ ຈັກເດ້ຈັກບາດ. ຜັກນີ້ ຕາມ ຕາມດຽວນີ້ມາປະຈຳເນາະ ຊ່ວງຮຽນ ມ.ປາຍ ມາເກືອບທຸກມື້. ໂອເຄ. ລໍສາຍ. ກຳລັງຂຶ້ນໃໝ່ເດີ້ ກິນຄືຊິແຊບຢູ່ດີເນາະ. ແຕງໄວ້ໃສ່ປຸ໋ຍໃສ່ກະພຸ້ນ ໜ່ວຍດຽວຕຳສົມ. ນີ້ຄືສວນແຕງ ຫັ້ນຄືບ່ອນ ມາບ່ອນປົດທຸກ ເຈີ ໃຫ້ໄປປົດທຸກ. ຊິພາຂຶ້ນບັກເນາະ ພີ່ນ້ອງ. ດຽວໃຫ້ເວົ້າເຖິງນີ້ກະສິ້ນສຸດການຖ່າຍທຳທີ່ເຮົາມາ. ແຕ່ທີ່ນີ້ມາສອງຄົນ ແຕ່ວ່າຄວາມແຊບຍັງຄົງຄືເກົ່າ. ທີ່ບໍ່ຄືເກົ່າຄືທີມງານເຮົາມາບໍ່ຄົບເນາະ. ທີມງານເຮົາຄາຫຍັງ? ບໍ່ ຄາສູ່ກັນ ຄາຫຼິ້ນແຂ່ງ. ອໍ ເຮົາກະຊິເດີນທາງກັບເນາະ. ຕິດຕາມຊົມເສັ້ນທາງທີ່ຊິກັບວ່າໄກຫຼືໃກ້. 60 ຫຼັກ. ຖ່າຍຄລິບຕອນເຂົາຖືໝາກແຕງມາ. ຈະເຮັດທາງນອນນະ ທາງນອນນີ້ ນີ້ ນີ້ ຖືເອົາ. ກະແຕ ກະແຕ. ໄປບໍ່ຫາພີ່ນ້ອງ? ໂອ້ ບໍ່ໄດ້ຊື້ແຕງມາໂຕຍກິນ. ເຫຼື້ອມຕາ ເຫຼື້ອມຕາ. ລັກແລ້ວ ຍ່າງເອົາເລີຍ. ເອີ ຍ່າງກໍຍ່າງ ຍ່າງກໍ ບໍ່ໄດ້ເວົ້າວ່າຍ່າງຂຶ້ນເຮືອໄດ້ ຍ່າງຮອດເຊ. ປາເຂົ້າໄປກະຕີ ໂອ້ ມັກຫາ. ເຫຼື້ອມເດ້ເວີຍ. ດ່ານຍົງຢຽນ ຜູ້ກໍມາ ບໍ່ມີຈັ່ງໃດ ຄືວ່າໄປເລີຍ. ເສຍດາຍຜູ້ສາວຂອງຢາເນາະ. ຫຶ? ສາວຂອງຢານະ. ເຈົ້າວ່າງາມສຸດແລ້ວຫວາ? ຮະ? ກໍບໍ່ໄດ້ງາມ ແຕ່ເປັນຕາຮັກ. ກໍບໍ່ງາມ. ເດັກນ້ອຍກຳລັງຂຶ້ນສາວນະ ຮຽນ ມ.5 ມ.4 ມ.5 ນີ້. ຂີ່ຊ້າໆກໍໄດ້ ມັນບໍ່ແມ່ນມັນຊິຄ່ຳ. ດຽວນີ້ຄືວ່າບ້ານອີ່ຫຍັງນະ ເຂົາເກີດກຸງເທບໃຕ້ບໍ່ຊະ ນິດດຽວສຸດຍອດ. ແຕ່ກູວ່າມຶງຫັ້ນ ບໍ່ມີຄວາມຄິດແບບນີ້ນະ. ບໍ່ໄດ້ມີຫຍັງບໍ່? ບໍ່ເຊື່ອດອກ. ເອົາອີ່ຫຼີ ກະໜ້າຕາທຳມະດາ ອາໄສໜ້າຕາ. ມຶງຕ້ອງມີ ບໍ່ມີຫຼາຍກໍມີໜ້ອຍ. ກູຊິໄດ້ມີຫຍັງ? ຄັນມີຂອງຊິນອນຫູຕາຂອງເຮົາມີ. ເອີ ມີ. ເອີ ດຽວມີສະນີເດ້ນະ ນຳເປັກນຳພາກໍມີນຳພາ. ເອີ ສະນີແບບມັນມີ. ບໍ່ ຄົນເຮືອນກູຫັ້ນທຸກຄົນເດ້ ໃຊ່ ເລື່ອງຜູ້ສາວທຸກຄົນ ນ້ອງກູສອງຄົນໄປຢູ່ວຽງຫັ້ນ ຍອດໄລ 3000 ປາຍ 2000 ປາຍ 3000 ກູຫັ້ນກະເຄີຍເຖິງ 2000 ປາຍ 3000 ຊ່ວງກູຮຽນ ມ.6 ດຽວນີ້ມັນຍັງຢູ່ໃນ 4-500. ກໍເວົ້າເດ້ ນີ້ນະ ນີ້ເນາະ ນີ້ກະຄືກັນ. ຕອນນີ້ເຮົາກໍຮອດປາກເຊເນາະ ຮອດສຸສານເນາະ ສຸສານຂອງຫວຽດນາມຂອງຈີນນີ້ແຫຼະເນາະ. ຕອນນີ້ເຮົາກໍ ບໍ່ຕ້ອງເອົາລ້ອມາ ເຮົາຕ້ອງມາພັກ. ຕອນນີ້ກໍເຮົາກໍກຳລັງມາຮອດຫໍພັກເນາະ ຕອນນີ້ເນາະ. ຖືວ່າຄລິບເຮົາກໍຈົບພຽງເທົ່ານີ້.